ມື້ນີ້ຈອຍກະຊິມາຣີວິວເອົາໝາກຫຸ່ງ ແລ້ວກະໝາກອຶມາເຮັດເຟຣນຊ໌ຟຣາຍກິນຢູ່ໃນສວນໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກະໄດ້ມາ ມີໂອກາດມາສວນນຳເຂົາແມ່ເຮົາ ເພາະວ່າເຂົາເຈົ້າບອກວ່າໃຫ້ມາແຕ່ງກິນໃຫ້ເຂົາກິນແດ່ ເພາະວ່າເຂົາມາສວນຂອງເຮົາ. ມື້ນີ້ຈອຍກະເລີຍເອົາໝາກຫຸ່ງ ແລ້ວກະໝາກອຶມາເຮັດເຟຣນຊ໌ຟຣາຍໃຫ້ເຂົາກິນນຳ ເປັນຂອງຫວານອີກຊະນິດໜຶ່ງ. ເປັນຄັ້ງແລກທີ່ເຮົາເຮັດ ເພາະວ່າຈອຍເຫັນຈາກຊ່ອງໃຫຍ່ໆໃນປະເທດໄທ ເຂົາເຈົ້າພາກັນເຮັດຫຼາຍໆ ເຮັດເຟຣນຊ໌ຟຣາຍ ແບບວ່າໝາກຫຸ່ງເຮັດເຟຣນຊ໌ຟຣາຍ ໝາກອຶ ແບບມື້ນີ້ຈອຍກະເລີຍມາເຮັດໃຫ້ທຸກຄົນເບິ່ງ. ແລ້ວເປັນຈັ່ງໃດກໍໄປເບິ່ງຂັ້ນຕອນການເຮັດກັນເລີຍທຸກຄົນ ວ່າເປັນຈັ່ງໃດ. ວ່າແລ້ວກໍໄປເບິ່ງນຳກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາມື້ນີ້ຈອຍກໍຄືຢູ່ໃນຫ້ວຍຄືເກົ່າເດີ ມາຫ້ວຍມາປ່ອຍໂຕຄວາຍ ຄືບັນຍາກາດຕອນເຊົ້າດີແຮງເລີຍທຸກຄົນ. ຕື່ນເຊົ້າມາ ມາໃນຫ້ວຍເລີຍ ມາໃນຫ້ວຍແລ້ວຢ່າງແລກເລີຍ ຈອຍກ່ອນຊິໄປເຮັດເຟຣນຊ໌ຟຣາຍ ເຮັດແນວກິນຢູ່ໃນສວນ. ມື້ນີ້ແມ່ຂອງຈອຍບອກວ່າໃຫ້ຈອຍໄປເຮັດແນວກິນໃຫ້ແດ່ຢູ່ໃນສວນ. ເພາະສະນັ້ນຈອຍກໍຄືຊິມາຫາເອົາໝາກຫຸ່ງຢູ່ໃນສວນທຸກຄົນ ຢູ່ໃນກາງປ່າ ຢູ່ໃນຫ້ວຍພີ້ນະ. ໝາກຫຸ່ງອັນນີ້ຄືເຮົາປູກຕັ້ງແຕ່ຕອນທີ່ເຮົາເຮັດສວນພຸ້ນແຫຼະທຸກຄົນ. ປູກກໍຄືງ່າຍໆເລີຍ ມີແຕ່ເອົາແກ່ນມັນມາຫວ່ານ ຫຼືວ່າເມລັດຫັ້ນແຫຼະມາຫວ່ານ ແລ້ວມັນກໍອອກມາເປັນກໍໝາກຫຸ່ງຈັ່ງຊີ້ ແລ້ວກໍມີໝາກໃຫ້ເຮົາກິນ ຄືແບບສູງແຮງທຸກຄົນ. ມັນຫຼາຍປີແລ້ວ ໄດ້ 2-3 ປີ ຕົ້ນກໍໂຄດສູງຈັ່ງຊີ້ແຫຼະ ຕົ້ນໝາກຫຸ່ງນະ. ເຮົາກໍແມ່ນເອົາໝາກມັນເດີທຸກຄົນ ແມ່ນເອົາ ມັນກໍຄືແບບຍາກຢູ່ເດ້ ເພາະວ່າມືດຽວ ມືໜຶ່ງມັນເມົາແຕ່ຖ່າຍຄລິບ ມືໜຶ່ງລະແມ່ນ. ຫຼັງຈາກນັ້ນກໍຕົກມາແລ້ວໝາກໜຶ່ງ ເຮົາກໍຄືເອົາແຕ່ໝາກດຽວເດີທຸກຄົນ. ເຮົາຈະໄປເຮັດເຟຣນຊ໌ຟຣາຍ ເຮັດເຟຣນຊ໌ຟຣາຍໝາກຫຸ່ງ ແລ້ວກໍເຟຣນຊ໌ຟຣາຍໝາກອຶເດ້ທຸກຄົນ. ເຮົາກໍຄືຈະເອົາໝາກຫຸ່ງກ່ອນໄປແບບລ້າງນ້ຳທຸກຄົນ. ຫຼັງຈາກໄດ້ມາແລ້ວກໍຄືກຽມໄປລ້າງນ້ຳ ປອກກາບເອົາແກ່ນເອົາໃນມັນອອກກ່ອນທຸກຄົນ. ກໍຄືມັນຕ້ອງປອກອອກກາບມັນກ່ອນ ກ່ອນເອົາໄປເຮັດເຟຣນຊ໌ຟຣາຍໄດ້. ແລ້ວກໍປອກອັນກາບມັນໝົດແລ້ວ ຕໍ່ມາເຮົາກໍຈະໄດ້ຜ່າແບບນີ້ນະທຸກຄົນ. ຜ່າແລ້ວກໍເອົາແກ່ນມັນອອກ ເອົາທາງໃນມັນອອກແບບນີ້ນະ. ເຮົາກໍຊິເອົາແຕ່ແບບວ່າແນວທີ່ເຮົາຈະກິນໄດ້ນັ້ນລະ. ອັນນີ້ກໍຄືຈະເປັນການປອກໝາກຫຸ່ງຂອງຈອຍ ຈອຍກໍເຮັດແບບນີ້ທຸກຄົນ ຕັດອອກໂຄດຫຼາຍເລີຍ. ອັນນີ້ແນວກິນໜ້ອຍໜຶ່ງ. ຫຼັງຈາກນີ້ຕໍ່ມາກໍປອກໝາກອຶເລີຍ. ໝາກອຶກໍຄືແບບແຂງນີ້ທຸກຄົນ ປອກຍາກຢູ່ເດ້ ແຕ່ວ່າເຮົາປອກແບບວ່າເຮົາຕ້ອງໃສ່ກ່ອງ ແບບວ່າຖ່າຍຣີວິວໃຫ້ມັນໄວ ກໍເລີຍຄືວ່າງ່າຍແບບນີ້ນະ. ປອກຍາກຢູ່ເດີໝາກອຶ. ແລ້ວຫຼັງຈາກນີ້ກໍຄືປອກແລ້ວກໍຜ່າໝາກອຶ ເຮັດເຟຣນຊ໌ຟຣາຍທັງສອງຢ່າງ. ປົກກະຕິຈອຍກໍເຄີຍແບບວ່າເຫັນແຕ່ວ່າໃນຊ່ອງໃຫຍ່ໆໃນປະເທດໄທ ເຂົາເຈົ້າພາກັນເຮັດເຟຣນຊ໌ຟຣາຍກິນ ຈອຍກໍບໍ່ເຄີຍເຫັນຈັກເທື່ອ ແບບວ່າບໍ່ເຄີຍເຮັດນະ. ຫຼັກໆເລີຍຈອຍແບບຕິດຕາມຊ່ອງເຕນ້ອຍ ແລ້ວກໍລູກກະຫຼຽງ ແບບເຂົາເຈົ້າເຮັດກິນ ກໍເລີຍວ່າຢາກເຮັດຕາມເພິ່ນວ່າເຮັດຈັ່ງໃດ. ແຕ່ວ່າເບິ່ງຂອງເຂົາແລ້ວ ເຂົາກໍບອກວິທີເຮັດແຕ່ລະຢ່າງ. ຫຼັງຈາກນັ້ນແລ້ວ ຕໍ່ມາຈອຍໄດ້ມາແລ້ວ ໝາກຫຸ່ງໝາກອຶ ຈອຍກໍຕ້ອງມາຊອຍທຸກຄົນ ໃຫ້ເປັນຕອນນ້ອຍໆ ຕອນທີ່ເຮົາຄິດວ່າຈະກິນໄດ້. ຄືຢ່າເຮັດໜ້ອຍເກີນໄປ ເຮັດໜ້ອຍເກີນໄປແລ້ວມັນຊິແບບຈັ່ງໃດວະ ມັນຊິເລະໝົດແບບນີ້ນະທຸກຄົນ. ເຮົາກໍຕ້ອງເຮັດແບບສ່ຳນິ້ວມືປະມານນີ້ ໜ້າຈະພໍດີ. ເຮັດຕອນອັນເທົ່າກັບນິ້ວມື ເທົ່ານິ້ວກ້ອຍປະມານນີ້ນະ ໜ້າຈະພໍດີເລີຍ. ເຮົາກໍແບບຜ່າໄປເລື້ອຍໆ. ຫຼັງຈາກນີ້ເຮົາກໍຄືແລ້ວແລ້ວທຸກຄົນ ສຳລັບໝາກອຶ. ຫຼັງຈາກນີ້ເຮົາກໍໃສ່ຖົງຢາງໄວ້ ເພາະວ່າຈອຍຊິເອົາໄປເຮັດກິນຢູ່ໃນສວນເດ້ທຸກຄົນ ໄປເຮັດກິນຢູ່ໃນອັນສວນ. ເພາະວ່າໄປສວນນີ້ເຮົາກໍກຽມເຄື່ອງ ກຽມໄປສວນເດ້ ຢູ່ໃນ ເຮົາກໍຕ້ອງອັນນີ້ຊອຍຢູ່ໃນຖຽງນາເດ້ທຸກຄົນ. ຕໍ່ມາກໍຄືຊອຍໝາກຫຸ່ງຕໍ່ເລີຍ. ໝາກຫຸ່ງກໍຄືແບບວ່າງາມແຮງທຸກຄົນ. ໝາກຫຸ່ງເຮົາກໍຕ້ອງເອົາໝາກຫຸ່ງອັນຂຽວແບບນີ້ເດີ ບໍ່ຕ້ອງເອົາໝາກຫຸ່ງສຸກ ເພາະຈອຍເຄີຍເຮັດເທື່ອໜຶ່ງແລ້ວ ຈອຍເອົາໝາກຫຸ່ງສຸກແລ້ວມັນບໍ່ເປັນ ມັນເລະໝົດ ຈອຍກໍເລີຍວ່າບໍ່ໄດ້ກິນ. ແລ້ວຮອບນີ້ຈອຍກໍເລີຍເອົາໝາກຫຸ່ງດິບທຸກຄົນ. ເຮົາກໍໄດ້ມາແລ້ວ ບັດນີ້ກໍຮຽບຮ້ອຍ. ສຳລັບສ່ວນທີ່ເຫຼືອໝາກອຶມັນຫຼາຍກໍເອົາໄວ້ທຸກຄົນ. ຕໍ່ມາກໍກຽມເຄື່ອງຂຶ້ນໃນພູເຂົາ ເມືອໃນຫ້ວຍເລີຍທຸກຄົນ. ເມືອ ບໍ່ແມ່ນເມືອໃນຫ້ວຍເດ້ ເມືອໃນສວນເທິງຖຽງນາເດ້ ສວນຢາງພາລາເດີ. ກໍຄືຕ້ອງ ກ່ອນຊິໄດ້ຄລິບສາກໜຶ່ງນີ້ທຸກຄົນ ບໍ່ແມ່ນງ່າຍໆ ເພາະວ່າຕ້ອງຂຶ້ນໆລົງໆຢູ່ນີ້ແຫຼະ ຖ່າຍຄລິບນະ. ຫຼັງຈາກນີ້ເຮົາກໍຄືມາຮອດສວນແລ້ວທຸກຄົນ. ມາຮອດກໍພໍດີແມ່ນແມ່ເຮົາພາເຂົາເຈົ້າມາພັກ ພີ່ນ້ອງທີ່ມາຊ່ວຍກັນເອົາແຮງ ຊ່ວຍກັນມາຖາງສວນຢາງພາລາແບບນີ້ນະ. ອັນນີ້ຕໍ່ມາທຸກຄົນ ເຮົາກໍຄືແລ້ວທຸກຄົນ ມາຮອດໃນຖຽງແລ້ວກໍຕ້ອງນັ່ງພັກຜ່ອນ ນັ່ງພັກຜ່ອນດົນສັກພັກໜຶ່ງແລ້ວກໍເລີ່ມດັງໄຟທຸກຄົນ. ແດດກໍຮ້ອນແລ້ວ 10 ໂມງແລ້ວກໍເລີ່ມມີແດດແລ້ວ. ແຕ່ລະມື້ຢູ່ບ້ານຈອຍຊ່ວງນີ້ ຄັນຮອດ 10 ໂມງຈະບໍ່ມີແດດເດີທຸກຄົນ ໝອກຫຼາຍແຮງ. ຮອດ 10 ໂມງແລ້ວກໍມີແດດ ຕໍ່ມາກໍເອົານ້ຳມາ ເອົາໝໍ້ລົງ. ຫຼັງຈາກນັ້ນແລ້ວກໍເອົານ້ຳຖອກໃສ່ ຂັງນ້ຳໃຫ້ມັນເດືອດໜ້ອຍໜຶ່ງທຸກຄົນ. ຫຼັງຈາກມັນເດືອດສັກພັກໜຶ່ງແລ້ວກໍຄືເອົາໝາກຫຸ່ງໝາກອຶທີ່ເອົາມາຫັ້ນ ກຽມຊິຕົ້ມກ່ອນທຸກຄົນ. ເຮົາຕ້ອງຕົ້ມໜ້ອຍໜຶ່ງເດີ ເພື່ອໃຫ້ມັນອ່ອນ. ຄັນເຮົາບໍ່ຕົ້ມແລ້ວມັນມາເຮັດອາດຈະແຂງ ຫຼືວ່າບໍ່ແຊບບໍ່ຈັກ ກໍບໍ່ຮູ້. ຈອຍເຫັນເຂົາເຈົ້າຕົ້ມກ່ອນ ຈອຍກໍເລີຍຕ້ອງຕົ້ມກ່ອນທຸກຄົນ. ຕົ້ມໝາກອຶໜ້ອຍໜຶ່ງ ບໍ່ຕ້ອງຕົ້ມຫຼາຍດອກ ຕົ້ມແຄ່ແປັບດຽວ ພຽງແຕ່ວ່າເບິ່ງ ມັນເປັນສີແບບເຫຼືອງໆ ແລ້ວກໍອ່ອນໆໜ້ອຍໜຶ່ງ ແລ້ວກໍພໍແບບນີ້ນະທຸກຄົນ. ຫຼັງຈາກຕົ້ມໄປຜ່ານສັກພັກໜຶ່ງແລ້ວ ກໍສາມາດເອົາອອກມາໃສ່ໃນຊາມ ຫຼືວ່າກຽມຕາກແດດໄດ້ເລີຍທຸກຄົນ ເພາະວ່າຈອຍເຫັນເຂົາເຈົ້າຕາກແດດ ເຫັນເຂົາເຈົ້າເຮັດແນວໃດ ເຮົາກໍເຮັດນຳເດ້ ເພາະວ່າເຮົາເຮັດດ້ວຍຕົວເອງບໍ່ເປັນຢູ່ແລ້ວ ແຕ່ກ່ອນກໍບໍ່ເຄີຍເຮັດຈັກເທື່ອ ເຮັດຄັ້ງແລກ. ຕໍ່ມາເຮົາກໍເອົາໝາກອຶອອກ ແລ້ວກໍເອົາໝາກຫຸ່ງໃສ່ ບັດນີ້ຕົ້ມໝາກຫຸ່ງຕໍ່ໄປ. ໝາກຫຸ່ງກໍຄືທຸກຄົນເຮັດຄືເກົ່າຫັ້ນແຫຼະ ກໍຕ້ອງຕົ້ມໜ້ອຍໜຶ່ງຈົນເບິ່ງມັນອ່ອນພໍໄດ້ທີ່ ແລ້ວກໍສາມາດປຸງໄດ້ ບໍ່ຕ້ອງເຮັດໃຫ້ມັນເລະເດີ ຄັນມັນເລະແລ້ວມາທອດ ມັນຈະເລະໝົດປະມານນີ້ນະທຸກຄົນ. ຫຼັງຈາກນີ້ກໍຄືແລ້ວແລ້ວ ພໍແລ້ວ ຕໍ່ມາກໍເອົາໃສ່ຊາມໄວ້ຄືເກົ່າທຸກຄົນ ໃສ່ຊາມແລ້ວກໍຄືກຽມໄປຕາກແດດເລີຍທຸກຄົນ ຕ້ອງຕາກແດດໄວ້ສັກພັກໜຶ່ງ ເພື່ອໃຫ້ມັນ ນ້ຳມັນແຫ້ງອອກແບບນີ້ນະ ມັນມີນ້ຳຫຼາຍໂພດຫຍັງປະມານນີ້ ຕ້ອງຕາກແດດສັກນິດໜຶ່ງ ເອົາ ບໍ່ຕ້ອງຕາກດົນນະ ຕາກໜ້ອຍດຽວກໍໄດ້ແລ້ວ. ຈາກນີ້ເຮົາກໍຕາກແດດເອົາໄວ້ທຸກຄົນ ແດດກໍແຮງຄັກເລີຍ ເຮົາກໍຄືຕໍ່ມາແລ້ວແຫຼະທຸກຄົນ ກຽມຊິທອດ ແຕ່ວ່າກ່ອນເຮົາຊິທອດ ເຮົາກໍຕ້ອງເອົາແປ້ງໃສ່ກ່ອນເດີທຸກຄົນ ເພາະວ່າຈອຍເຫັນເຂົາເຈົ້າບອກວ່າເອົາແປ້ງໃສ່ນຳ ແປ້ງທອດຫັ້ນເດີ ແຕ່ວ່າຈອຍກໍຄືເອົາແປ້ງທອດໃສ່ທຸກຄົນ ໃສ່ແຕ່ລະຢ່າງ. ຫຼັງຈາກນັ້ນແລ້ວກໍເອົາມືແບບວ່າຄົນໆໆໃຫ້ມັນເຂົ້າກັນ ຫຼັງຈາກນັ້ນເຮົາກໍຄືແລ້ວທຸກຄົນ ເຮົາກໍຕ້ອງຄົນໄປທີລະຢ່າງຈັ່ງຊີ້ແຫຼະ ໃຫ້ມັນເຂົ້າກັນ ເພາະວ່າກ່ອນທອດເຮົາຕ້ອງຈຸບແປ້ງທອດກ່ອນ ມັນຈັ່ງຈະກອບດີ ເພາະສະນັ້ນເຮົາກໍຕ້ອງມາໃສ່ແປ້ງທອດທຸກຄົນ. ຕໍ່ມາກໍຄືແລ້ວແລ້ວ ສຳລັບການໃສ່ແປ້ງທອດທຸກຄົນ. ຕໍ່ມາກໍເອົາໝໍ້ລົງເລີຍ ໝໍ້ລົງແລ້ວກໍເອົານ້ຳມັນໃສ່ ນ້ຳມັນກໍໃສ່ເອົາຫຼາຍເດີທຸກຄົນ ໃສ່ໜ້ອຍມັນຊິບໍ່ຖ້ວມໝາກຫຸ່ງໝາກອຶທີ່ເຮົາຈະທອດນະທຸກຄົນ. ຕໍ່ມາກໍຄືເອົາໃສ່ເລີຍ ເຮົາກໍບໍ່ໄດ້ໃສ່ເຄື່ອງປຸງຫຍັງເດ້ ເຮົາໃສ່ແຕ່ແປ້ງທອດຢ່າງດຽວທຸກຄົນ ເກືອແປ້ງນົວຫຍັງຈອຍບໍ່ໃສ່ ເພາະວ່າໃສ່ແລ້ວມັນຊິຕິດໝໍ້ ເພາະສະນັ້ນຈອຍກໍເລີຍບໍ່ໃສ່ເກືອແປ້ງນົວ ນ້ຳຕານຫຍັງກໍບໍ່ໃສ່ສັກຢ່າງເລີຍ ກໍຕ້ອງເອົາມາລົງນຳໝໍ້ຈັ່ງຊີ້ເລີຍທຸກຄົນ ທອດເລີຍ. ເຮົາກໍຄືທອດ ເຮົາກໍຕ້ອງແບບພະຍາຍາມເບິ່ງຕະຫຼອດທຸກຄົນ ແບບວ່າເຮົາບໍ່ຕ້ອງຄົນຫຼາຍເດີ ຄັນເຮົາຄົນຫຼາຍມັນຊິເປື່ອຍ ເພາະສະນັ້ນເຮົາກໍຄືເອົາລົງໃນໝໍ້ແລ້ວ ພຽງແຕ່ໃຫ້ນ້ຳມັນມັນຖ້ວມແລ້ວ ເຮົາກໍບໍ່ຕ້ອງຄົນອີ່ຫຍັງມັນຫຼາຍ ເພາະວ່າຄັນເຮົາຄົນຕະຫຼອດມັນກໍຄືຈະເປື່ອຍ. ບໍ່ຮູ້ວ່າຕອນຈອຍເຮັດແລກໆ ອັນໝາກຫຸ່ງສຸກຫັ້ນໜ້າຈະເປື່ອຍ ເພາະວ່າຈອຍຄົນຕະຫຼອດບໍ ເຮົາຕ້ອງເຮັດໄຟອ່ອນໆເດີທຸກຄົນ ຄັນເຮົາເຮັດໄຟແຮງແລ້ວມັນກໍຊິໄຟໄໝ້ ເພາະສະນັ້ນເຮົາຕ້ອງເຮັດໄຟອ່ອນໆ ແລ້ວມັນກໍຊິບໍ່ໄໝ້ໝໍ້ ມີແຕ່ນ້ຳມັນເດືອດຢ່າງດຽວ ແລ້ວກໍຄືໃຊ້ເວລາດົນເຕີບກວ່າມັນຈະກອບມາໄດ້ທຸກຄົນ. ມັນກອບແລ້ວກໍເອົາຕັກມາໃສ່ໃນຖ້ວຍໄວ້ແບບນີ້ເລີຍທຸກຄົນ. ເຮົາກໍຕ້ອງເຮັດໄດ້ທີລະຢ່າງເດ້. ຫຼັງຈາກນີ້ເຮົາກໍຄືຕ້ອງແບ່ງອອກ ເພາະວ່າບາງຄົນກໍບໍ່ກິນນ້ຳຕານ ເພາະວ່າມີໂລກປະຈຳຕົວຫຍັງປະມານນີ້ ກໍບໍ່ກິນນ້ຳຕານ ເຮົາກໍຕ້ອງແບ່ງອອກ ແລ້ວກໍເອົານ້ຳຕານໃສ່ທຸກຄົນ ເພື່ອໃຫ້ເພີ່ມຄວາມຫວານເດ້. ເຮົາກໍຊິເອົານ້ຳຕານໃສ່ໜ້ອຍໜຶ່ງ ເພື່ອວ່າເພີ່ມຄວາມຫວານຂອງມັນ ສຳລັບໝາກຫຸ່ງເດີ ອັນນີ້ ສຳລັບໝາກຫຸ່ງ. ຕໍ່ມາກໍເອົານ້ຳມັນໃສ່ໃນໝໍ້ໄປອີກເທື່ອໜຶ່ງທຸກຄົນ ນ້ຳມັນທີ່ເຮົາທອດເມື່ອກີ້ນັ້ນລະ ເຮົາກໍຫອດອອກແບບແປ້ງທີ່ຢູ່ທາງໃນ ເພື່ອວ່າມັນຊິບໍ່ໃຫ້ມັນຈັ່ງໃດທຸກຄົນ ບໍ່ໃຫ້ມັນຕິດໝໍ້ປະມານນີ້ນະ. ຕໍ່ມາກໍຄືເອົາໝາກອຶລົງເຂົ້າໄປເລີຍທຸກຄົນ ໃສ່ໝາກອຶເຂົ້າໄປແລ້ວ ເຂົາເຈົ້າກໍກຽມຊິກິນເຂົ້າສວຍແລ້ວ ສ່ວນຈອຍເອງກໍຍັງທອດຍັງບໍ່ທັນແລ້ວເທື່ອ ເຂົາພາກັນກິນເຂົ້າ ກິນເຂົ້າ ຈອຍກໍທອດໄຂ່ເຂົາແດ່ ຫຼັງຈາກນັ້ນແລ້ວເຂົາກໍເອົາແນວກິນຢູ່ບ້ານມາແດ່ ທອດໄປດົນສັກພັກໜຶ່ງ ໝາກອຶເຮົາກໍຄືກອບມາໄດ້ທີ່ຮຽບຮ້ອຍແລ້ວທຸກຄົນ. ໝາກອຶນີ້ກໍຄືແບບວ່າຈະເປັນແບບ ໂອ້ ທຸກຄົນ ໂຄດສີງາມເລີຍ ເພາະວ່າໝາກອຶມັນເປັນສີເຫຼືອງທອງປົກກະຕິຢູ່ແລ້ວນະ. ຕໍ່ມາກໍເອົານ້ຳຕານໃສ່ຄືເກົ່າແບບນີ້ນະທຸກຄົນ ຄືເປັນແບບໂຄດກອບດີໝາກອຶ. ແລ້ວກໍຖ້າມາກິນທຸກຄົນ ເຮົາກໍຄືຈະເອົາມາກິນກັບຊອດມະເຂືອເທດເດີທຸກຄົນ ແລ້ວກໍກິນກັບເຂົ້າຫຼາຍໆຢ່າງເລີຍ. ຖ້າຖາມວ່າສອງຢ່າງນີ້ໂຕໃດແຊບກວ່າກັນ ຈອຍຂໍໃຫ້ເປັນໝາກອຶເລີຍເດີທຸກຄົນ. ໝາກອຶ ຫຼືວ່າໝາກຟັກທອງຫັ້ນລະ ຄືແບບວ່າແຊບຫວານແຮງ. ສ່ວນໝາກຫຸ່ງແທ້ກໍຄືຈະບໍ່ຫວານ ເນື່ອງຈາກວ່າໝາກຫຸ່ງເຮົາມາເປັນໝາກຫຸ່ງດິບເດີທຸກຄົນ. ແຕ່ວ່າຈອຍແທ້ຈອຍມັກໝາກອຶແຮງ ຄືແບບວ່າແຊບຄັກເລີຍນະທຸກຄົນ. ສຳລັບຜູ້ໃດຢາກເຮັດຕາມກໍສາມາດໄປເຮັດຕາມໄດ້ເລີຍເດີ. ສຳລັບຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເລີຍ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ວ່າແລ້ວກໍໄປ ບາຍບາຍ.